ເປັນເງິນຈຳນວນ 700,000 ກີບເດີພີ່ນ້ອງເດີເນາະ ສົມທົບມາຍົກເຮືອນຍົກຊານນ້ອງນ້ອຍເພິ່ນເນາະພີ່ນ້ອງເນາະ. ແລ້ວກະດຽວບ່າວນິວຊິລວມເບິ່ງເງິນທາງນ້ອງນ້ອຍເດ້ ມີກັບບ່າວນິວເທົ່າໃດ. ທາງບ່າວນິວກໍມີຊອງຂາວເນາະພີ່ນ້ອງເນາະ ບາດນີ້ເປັນຊອງຂາວເດີພີ່ນ້ອງເດີເນາະ ທາງແມ່ຮັກບ່າວນິວເນາະພີ່ນ້ອງເນາະ ຢູ່ທາງສະວິດເຊີແລນເນາະພີ່ນ້ອງເນາະ ເພິ່ນຝາກມາຢູ່ ໃຫ້ບ່າວນິວເປັນຂອງຂວັນວັນເກີດບໍ່ຕຽງແດ່ວ່າຊັ້ນເນາະ 1 ລ້ານກີບພີ່ນ້ອງເອີຍ ຢູ່ໃນນີ້ແຫຼະ ຈຳນວນເງິນ 1 ລ້ານກີບ. ດຽວບ່າວນິວກໍຊິໄປມອບໃຫ້ບໍ່ຕຽງເນາະພີ່ນ້ອງເນາະ ຍ້ອນຫຼັງຫັ້ນແຫຼະພີ່ນ້ອງເອີຍເນາະ ຍ້ອນຫຼັງມາວັນເກີດເນາະ. ຍ້ອນຫຍັງ ບໍ່ແມ່ນຊ່ອງບຸນບໍ່ຫະ? ບໍ່ໄດ້ ບໍ່ແມ່ນ. ເວົ້າແລ້ວ ມັນຫຼອກກັນເວົ້າຢູ່ ອັນນີ້ ເປັນເງິນຜູ້ໃຫຍ່ເພິ່ນ ທາງແມ່ຮັກເຮົາແຫຼະ. ຂອບໃຈຫຼາຍໆເດີເນາະ. ໂດຍ ຂອບໃຈເດີເນາະ ເພື່ອໄດ້ສ່ວນແບ່ງຈາກບໍ່ຕຽງ. ເພິ່ນຝາກມາແຕ່ເຫິງແລ້ວ ເພິ່ນຝາກມາໃຫ້ເຮົາແລ້ວ. ອັນນີ້ເປັນຂອງ ເປັນຂອງອ້າຍເອົາໃຫ້ເດີ. ຂອງອ້າຍນິວໃຫ້ ແຕ່ເດີອ້າຍນິວ ໃຫ້ລ່ຳໃຫ້ລວຍ ໃຫ້ຖືກຫວຍ 16 ຕື້ເດີ. ສາທຸ. ຖືກ 16 ຕື້ນີ້ ໄວ້ຕີພໍ່ ຂໍແຣັບເຕີອັນໜຶ່ງເດີ. ໄດ້ 16 ຕື້ນີ້ບໍ່ຢ້ານນະ. ແຣັບເຕີຕື້ປາຍ. ໄດ້ຢູ່ ຕື້ປາຍ 16 ຕື້ເນາະ. ປາຍມັນກໍຍັງບໍ່ເບິດນະ ເນາະ 16 ກະ ບໍ່ນະ ບໍ່ຮອດພຸ້ນກັນ. ກໍຂໍໃຫ້ດີໃຫ້ເຊົາ ໃຫ້ຊ່ວງໃຫ້ເຊົາຈາກພະຍາດໂລຄາເນາະ. ໂດຍ. ຂໍໃຫ້ສຸຂະພາບແຂງແຮງ ພ້ອມຄອບພ້ອມຄົວເດີ. ຂອບໃຈຫຼາຍໆ. ມັກໄດ໋ ຜູ້ຊາຍແຕ່ລະຄົນ ເຮົາຢາກໄປລາຍນັ້ນໝົດເລີຍເນາະ. 90 ປາຍເປີເຊັນໄປ ແຕ່ຊິເອົານີ້ກໍວ່າກໍບໍ່ຮອດພຸ້ນນະ ວ່າຢາກໄດ້ໂຕສອງແພັກ. ຮອງບໍ່? ແມ່ນ ລອງ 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 ກໍຄັກຢູ່. ເອົາ ຄລິບນີ້ມີຫົວຂໍ້ຄລິບແລ້ວພີ່ນ້ອງເອີຍ. ເອົາ ພີ່ນ້ອງເອີຍ ເປີດຄລິບເປີດພາບມາຢູ່ເທິງລົດເທິງລາງເດີພີ່ນ້ອງເດີເນາະ. ທັກທາຍສະບາຍດີ ລອບຄ່ຳໆ ພີ່ນ້ອງເອີຍ ຢູ່ເທິງລົດເທິງລາງ ມືດໆແດ່ພີ່ນ້ອງເອີຍເນາະ. ຕອນນີ້ກໍກຳລັງຈະເດີນທາງ ຕຽມໂຕເນາະພີ່ນ້ອງເນາະ ເດີນທາງອອກໄປບ້ານບ່າວຕຽງເນາະພີ່ນ້ອງເນາະ ໄປສະແດງຄວາມຍິນດີຄົບຮອບວັນເກີດຂອງນ້ອງບິວລີເດີພີ່ນ້ອງເດີເນາະ. ຢາກມືດໆແດ່ພີ່ນ້ອງເອີຍເນາະ ກະທາງບ່າວນິວກະບໍ່ມີໄຟ ມີຢູ່ແຕ່ວ່າມັນບໍ່ຢາກຄ່ອຍແຈ້ງປານໃດ ກະໜ້າຈະໄດ້ຢູ່ດອກນະພີ່ນ້ອງເນາະ. ເອົາ ພີ່ນ້ອງເອີຍເນາະ ກະຄລິບນີ້ເນາະ ທາງບ່າວນິວກະອອກມາແຈ້ງຂ່າວດີທາງນ້ອງນ້ອຍນະພີ່ນ້ອງເນາະ. ມື້ນີ້ບ່າວນິວເດີນທາງໄປບ້ານນ້ອງນ້ອຍ ແຕ່ບໍ່ພໍ້ນ້ອງນ້ອຍພີ່ນ້ອງເອີຍເນາະ. ຄືວ່າໄດ້ຍິນຂ່າວວ່າໄປແປງໂທລະສັບວ່າຊັ້ນ ໂທລະສັບເພເນາະພີ່ນ້ອງເນາະ. ກໍເລີຍບໍ່ພໍ້ນ້ອງເພິ່ນພີ່ນ້ອງເອີຍ. ກໍບໍ່ເປັນຫຍັງພີ່ນ້ອງເອີຍ ມາແຈ້ງຂ່າວດີທາງພີ່ນ້ອງກ່ອນນະພີ່ນ້ອງເນາະ. ທາງບ່າວນິວກໍມີເພີ່ມເຂົ້າມາແລ້ວນະພີ່ນ້ອງເນາະ ເພີ່ມເຂົ້າມາອີກຈຳນວນ 1,000 ບາດເດີພີ່ນ້ອງເດີເນາະ. ເຮັດເຮືອນເຮັດຊານນ້ອງນ້ອຍເຮົາ ເພີ່ມມາ 1,000 ບາດພີ່ນ້ອງເອີຍ ຈຳນວນເງິນ 600,000 ເບິ່ງ ນັບເບິ່ງກ່ອນພີ່ນ້ອງເອີຍ 1,000 ປາຍໆເດີພີ່ນ້ອງເດີ 1,050 ບາດ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ຈຳນວນເງິນ 700,000 ເດີພີ່ນ້ອງເດີເນາະ. ນີ້ເປັນເງິນຈຳນວນ 700,000 ກີບພີ່ນ້ອງເອີຍ. ໜ້າກໍເລີ່ມດຳລົງ ດຳລົງແລ້ວພີ່ນ້ອງເອີຍ. ບາດນີ້ແບັດໄຟກໍຊິໝົດບາດນີ້ພີ່ນ້ອງເອີຍ. ມາຕໍ່ພີ່ນ້ອງເອີຍ ເປັນເງິນຈຳນວນ 700,000 ກີບເດີພີ່ນ້ອງເດີເນາະ ສົມທົບມາຍົກເຮືອນຍົກຊານນ້ອງນ້ອຍເພິ່ນເນາະພີ່ນ້ອງເນາະ. ແລ້ວກະດຽວບ່າວນິວຊິລວມເບິ່ງເງິນທາງນ້ອງນ້ອຍເດ້ ມີກັບບ່າວນິວເທົ່າໃດເນາະພີ່ນ້ອງເນາະ. ຊິພໍຍົກເຮືອນຍົກຊານຢູ່ບໍ່ເນາະພີ່ນ້ອງເນາະ. ຍັງບໍ່ໄດ້ກໍຄ່ອຍຍົກຂຶ້ນນະພີ່ນ້ອງເອີຍເນາະ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ 9 10 11 2 3 4 5 6 7 8 9 20 ໂອ້ 2 ລ້ານເລີຍເດ້ພີ່ນ້ອງເອີຍເນາະ. 3,000 ບາດພີ່ນ້ອງເອີຍເນາະ 2 ລ້ານ. ເງິນນ້ອງນ້ອຍຢູ່ກັບບ່າວນິວເດີພີ່ນ້ອງເດີເນາະ. ເງິນອັນນີ້ກະບາງເທື່ອບ່າວນິວກະຊື້ຂອງຢູ່ຂອງກິນໄປຝາກນ້ອງເພິ່ນ ຄືແບບວ່າມື້ນັ້ນກະຈົກອອກໄປຊື້ຂອງກິນນະພີ່ນ້ອງເນາະ ໃຫ້ນ້ອງເພິ່ນນຳແດ່ຫັ້ນນະ. ກະເລີຍວ່າຫຼຸດໜ້ອຍໜ້ອຍໜຶ່ງພີ່ນ້ອງເອີຍເນາະ ດ້າມແສນນີ້ແຫຼະ ແສນປາຍນະພີ່ນ້ອງເນາະ. ກະບໍ່ເປັນຫຍັງດອກນະພີ່ນ້ອງເນາະ ຊື້ກະຊື້ໄປຝາກນ້ອງເພິ່ນນະ. ໂອເຄພີ່ນ້ອງເອີຍ ຖືວ່າງົບກັບບ່າວນິວ 2 ລ້ານກີບເດີພີ່ນ້ອງເດີເນາະ ມີມາເພີ່ມອີກ 1,000 ບາດພີ່ນ້ອງເອີຍ. ມາແຈ້ງຂ່າວດີພີ່ນ້ອງສ່ຳນີ້ແຫຼະເນາະພີ່ນ້ອງເນາະ. ດຽວທາງບ່າວນິວກະຊິເກັບໄວ້ ແມ່ນເຮັດເຮືອນເຮັດຊານເພິ່ນເນາະພີ່ນ້ອງເນາະ. ກະຍັງຂາດຢູ່ພີ່ນ້ອງເອີຍເນາະ ຍັງຂາດຫຼາຍຢູ່ພີ່ນ້ອງເອີຍ ຍັງຂາດຢູ່ ໄລ່ກົມໆ 10,000 ຊະເນາະພີ່ນ້ອງເນາະ ຍັງຂາດຢູ່ 7,000 ບາດເດີພີ່ນ້ອງເດີເນາະ. ເຮືອນນ້ອງນ້ອຍເຮົາ 7,000 ບາດເທົ່ານັ້ນພີ່ນ້ອງເອີຍ ມີ 7,000 ບາດແລ້ວເຫັນເສົາຕັ້ງຂຶ້ນເລີຍພີ່ນ້ອງເອີຍ ບາດນີ້ ເຫັນ 7,000 ບາດແລ້ວເຫັນເສົາຕັ້ງຂຶ້ນເລີຍແຫຼະພີ່ນ້ອງເອີຍ. ກະພາວະນາຊິໃຫ້ມັນເປັນແນວນັ້ນເນາະພີ່ນ້ອງເນາະ. ແຕ່ກະທາງບ່າວນິວກະຊິແຈ້ງຂ່າວ FC ເລີຍເນາະພີ່ນ້ອງເນາະ ບາດນີ້ ປະມານວັນທີ 24 ບໍ່ 24 ກະ 25 ເດີພີ່ນ້ອງເດີ. ທາງບ່າວນິວຊິຂຶ້ນໄປແຈກເຄື່ອງຢູ່ເຊໂປນເດີພີ່ນ້ອງເດີເນາະ. ກະຝາກພໍ່ແມ່ພີ່ນ້ອງຕິດຕາມຊົມບ່າວນິວແດ່ເນາະພີ່ນ້ອງເນາະ. ຈັກຊິໄປຮອດໃສພີ່ນ້ອງເອີຍ ເພາະວ່າມີເຄື່ອງເສື້ອຜ້າຢູ່ ທາງເຈ້ໃຫຍ່ໃຈດີເພິ່ນຝາກໃຫ້ພີ່ນ້ອງເອີຍເນາະ. ເຈ້ໃຫຍ່ເພິ່ນ ທາງນ້າຊາຍເຮົານີ້ແຫຼະ ໃກ້ໆນີ້ແຫຼະ ບໍ່ໄດ້ຝາກ ບ່າວນິວແລ່ນເຂົ້າໄປເອົາເນາະພີ່ນ້ອງເນາະ. ບ່າວນິວແລ່ນເຂົ້າໄປຮັບເອົາເອງພີ່ນ້ອງເອີຍ. ພຸ້ນແຫຼະ ນ້າຊາຍພີ່ນ້ອງເອີຍເນາະ ກະບໍ່ໄດ້ໄກປານໃດ 30 ກິໂລພີ່ນ້ອງເອີຍ. ກະນີ້ແຫຼະພີ່ນ້ອງເອີຍ ຊິເດີນທາງຂຶ້ນໄປປະມານວັນທີ 24 25 ເດີພີ່ນ້ອງເດີເນາະ. ທ່ານໃດຢາກຮ່ວມທຳບຸນນຳບ່າວນິວເນາະພີ່ນ້ອງເນາະ ຢາກໃຫ້ບ່າວນິວເປັນສະພານບຸນໃຫ້ກະຍິນດີເດີພີ່ນ້ອງເດີເນາະ. ຊື້ຂະໜົກຂະໜົມ ເຂົ້າຕົ້ມ ຜູ້ລະເລັກຜູ້ລະໜ້ອຍ ຜູ້ລະ 500 ຜູ້ລະ 1,000 ກະວ່າກັນໄປເນາະພີ່ນ້ອງເນາະ. ກະແລ້ວແຕ່ ຜູ້ລະ 100 200 ກະແລ້ວແຕ່ເນາະພີ່ນ້ອງເນາະ. ທຳບຸນທຳທານ ພີ່ນ້ອງເອີຍ ຍິນດີ ທາງບ່າວນິວກະໄດ້ຊື້ຂະໜົມຂະໜົມໄປຕ້ອນເດັກນ້ອຍເພິ່ນເດີພີ່ນ້ອງເນາະ. ຄືໄປຮອບມື້ກີ້ນີ້ກະເສຍໃຈຢູ່ ທາງບ່າວນິວກະໄດ້ເນາະພີ່ນ້ອງເອີຍ. ບໍ່ພໍພີ່ນ້ອງເອີຍ ຂະໜົມບໍ່ພໍເນາະພີ່ນ້ອງເນາະ. ເຫັນນ້ອງໆເພິ່ນມາແລ້ວກະຂະໜົມບໍ່ພຽງພໍກັນນະພີ່ນ້ອງເອີຍ. ກະແນມໜ້າກັນມຸກເມົາມຸກເມົາຢູ່ ກະອີ່ຕົນເພິ່ນຢູ່ພີ່ນ້ອງເອີຍເນາະ. ກະນີ້ແຫຼະພີ່ນ້ອງເອີຍເນາະ ທາງບ່າວນິວກະມີຊອງຂ່າວເນາະພີ່ນ້ອງເນາະ. ບາດນີ້ເປັນຊອງຂ່າວເດີພີ່ນ້ອງເດີເນາະ ທາງແມ່ຮັກບ່າວນິວເນາະພີ່ນ້ອງເນາະ ຢູ່ທາງສະວິດເຊີແລນເນາະພີ່ນ້ອງເນາະ. ເພິ່ນຝາກມາຢູ່ ໃຫ້ບ່າວນິວເປັນຂອງຂວັນວັນເກີດບ່າວຕຽງແດ່ວ່າຊັ້ນເນາະ 1 ລ້ານກີບພີ່ນ້ອງເອີຍ. ຢູ່ໃນນີ້ແຫຼະ ຈຳນວນເງິນ 1 ລ້ານກີບ. ດຽວບ່າວນິວກະຊິໄປມອບໃຫ້ບ່າວຕຽງເນາະພີ່ນ້ອງເນາະ. ຍ້ອນຫຼັງຫັ້ນແຫຼະພີ່ນ້ອງເອີຍເນາະ ຍ້ອນຫຼັງມາວັນເກີດນ້ອງບິວລີ ວ່າຊິເອົາໃຫ້ນ້ອງ ວ່າຊິໃຫ້ອ້າຍເພິ່ນແຕ່ເຫິງແລ້ວແຫຼະ ແຕ່ກະຄຶດໄປຄຶດມາວ່າ ໂອເຄ ດຽວໄປເຊີໄພຣສ໌ອ້າຍເພິ່ນ ວັນເກີດນ້ອງບິວລີຊະວ່າຊັ້ນເນາະ. ກະເລີຍວ່າເກັບໄວ້ມາເຫິງເຕີບແລ້ວພີ່ນ້ອງເອີຍ. ແຕ່ວ່າບໍ່ເປັນຫຍັງ ແມ່ເພິ່ນເຂົ້າໃຈບ່າວນິວຢູ່ເນາະພີ່ນ້ອງເນາະ ເພາະວ່າເພິ່ນກະເປັນແມ່ຮັກບ່າວນິວນະ. ເພິ່ນກະຮູ້ຢູ່ເນາະພີ່ນ້ອງເນາະ ບ່າວນິວກະບອກແມ່ເພິ່ນຢູ່ເນາະພີ່ນ້ອງເນາະ. ກະມີແຕ່ມື້ນີ້ບ່າວນິວກະຊິໄປມອບໃຫ້ອ້າຍເພິ່ນເນາະພີ່ນ້ອງເນາະ ເປັນເງິນຈຳນວນ 1 ລ້ານກີບເດີພີ່ນ້ອງເດີເນາະ. ໄປເວົ້າງ່າຍກະເຊີໄພຣສ໌ວັນເກີດນັ້ນແຫຼະ ເຊີໄພຣສ໌ຍ້ອນຫຼັງເນາະພີ່ນ້ອງເນາະ. ໂອເຄພີ່ນ້ອງເອີຍ ບ່າວນິວເດີນທາງກ່ອນບາດນີ້ ໄປພໍ້ກັນຢູ່ເຮືອນບ່າວຕຽງພຸ້ນແຫຼະເນາະພີ່ນ້ອງເນາະ. ໂດຍໆ ສະບາຍດີພີ່ນ້ອງເອີຍ. ໄປພີ່ນ້ອງເອີຍ ມາຮອດແລ້ວພີ່ນ້ອງເອີຍເນາະ ມາຮອດເຮືອນຊານທາງລູກພີ່ໃຫຍ່ເຮົາແຫຼະພີ່ນ້ອງເອີຍເນາະ. ເອີ ໂອ້ ຕົກໃຈ. ສະບາຍດີເດີ. ໂດຍໆ ກຳລັງຊິຈີ້ຈະທ້ອງໂຊນກີ້ນີ້. ໂອ້ຍ ຈີ້ ສະບາຍດີເດີ. ເລີ່ມລົດແລ້ວເດ້ນີ້. ໂດຍ ສະບາຍດີພີ່ນ້ອງເອີຍ. ແບບມາໄດ້ຄືຊ່ອງບຸນບໍ່ ຊ່ອງຂ່າວ ຊິມາແຜ່ບຸນນີ້ແຫຼະພີ່ນ້ອງເອີຍ. ເອົາມາບຸນມາຢາກໄດ້ຢູ່. ພີ່ນ້ອງເອີຍ ມາ ມານີ້ ກຳລັງນີ້ ຊຸມແຊວພີ່ນ້ອງເອີຍເນາະ ກິນໝາກໂມ. ຮູ້ບໍ່ໝາກໂມໝາກເທົ່າໃດ? ເທົ່າໃດນະ? ຮູ້ເລີຍ. ບອກໄປກິນ 5,000. ເອົາ ຢ່າເພິ່ງເວົ້າກວ່າ. ເອົາ ຮູ້ແລ້ວ ບໍ່ມີຄຳເວົ້າຢູ່. ບໍ່ວ່າ 5,000 ໂລດ. ບໍ່ ແຕ່ວ່າມັນແຊບເດ້ນີ້. ມີຫຍັງນີ້ວະ ເນາະ ຖືກລີນີ້ ຖືກແຮງນີ້ ໝາກໃຫຍ່ກວ່ານີ້ກໍ 5,000 ໄດ້ ເຂົາເລືອກເບິດໄດ້. ໂດຍ ໂລເລວະ. ໃສ່ບິວຕີ້ໄປໃສ່ຊະ. ແຄບນີ້ກ່ອນເດີ ແຄບນີ້ກ່ອນ. ໂດຍ ໂດຍ. ຍັງມີຢູລິບໍ່? ຫ້ອງຢູລິບໍ່? ບິວຕີ້ ບິວຕີ້. ເອີ ບິວຕີ້ບໍ່? ເອີ ນຶກວ່າຢູລິ ຊິຮ້ອງຊິອຸ້ມມາຊິເນາະ. ໂດຍ ພີ່ນ້ອງເອີຍເນາະ ຢາກມົວໆເວີຍ. ໄປ ພີ່ນ້ອງເອີຍ ໃສ່ຕັ້ງກ່ອນ ຮະ ບໍ່ແຈ້ງຢູ່ໃດ໋. ເປີດຄືແຈ້ງຢູ່. ມາເດີພີ່ນ້ອງເດີ ກິນໝາກໂມເດີ. ມາ ມາ ເນາະ ພີ່ນ້ອງເອີຍ. ໝາກໂມ ຂໍອະນຸຍາດເຮັດອັນນີ້ກ່ອນແປັບໜຶ່ງ. ມາ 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 ໝາກໂມໝາກ 5,000 ກີບພີ່ນ້ອງ. ແລ້ວຈັ່ງພໍຊື້ດີ ເນາະ. ບໍ່ແລ້ວມັນກະແຊບພ້ອມຫັ້ນນະ. ມັນແໜ້ນຢູ່ໃດ໋. ເອົາ ພີ່ນ້ອງເອີຍ ສະບາຍດີຮອບໜຶ່ງ. ເອົາ ໃສ່ ດຽວເບິ່ງຊ່ອງພຸ້ນເດີເຮົາ. ເອົາໄວ້ກ່ອນ ອັນນີ້ ຊອງແຜ່ບຸນໄດ໋. ແຜ່ ບໍ່ແມ່ນນະ ຄັນແຜ່ບຸນມັນບໍ່ແມ່ນແບບນີ້. ຮະ ແມ່ນບໍ່? ເອົ້າ ແບບໃດເນາະ? ຊອງຂາວ. ຄືວ່າມັນມີແບບຂຽນຫຍັງຂ້າງໜ້ານະ ບໍ່ມີບໍ່? ບໍ່ມີໄດ໋ ໂຕນີ້ຂຽນເອົາເອງໄດ໋ເນາະ. ແບບເອົາບິກເພິດຂຽນເອົາໂຕນີ້. ແບບຂີ້ຄ້ານນະ. ມັນຖືກແນ່. ແລ້ວລຸ້ນບໍ່ໄດ້ພິມເດ້. ແມ່ນ. ຊອງລະ ເຈົ້າວ່າເທົ່າໃດຊອງໜຶ່ງຊື້? ຊອງລະ 1,000 ກີບພຸ້ນ. ພຸ້ນ 1,000 ກີບພຸ້ນ. ເອີ ພີ່ນ້ອງເອີຍ ພີ່ນ້ອງເນາະ. ຈະມາແຕ່ວຽກແຕ່ງານບໍ່? ມາແຕ່ເວັນຜູ້ໃດມື້ນີ້ໄດ໋. ມາແຕ່ 1 ໂມງນີ້ແຫຼະ. ໂອ້ ໄປແບບໃດມາແນວໃດນີ້? ໄປຫານ້ອງນ້ອຍກໍບໍ່ເຫັນ. ກະດອກກະເດຍ ເອົ້າ ນຳຫາໂຕນ້ອງນ້ອຍກໍບໍ່ເຫັນເວົ້າ. ຈັກວ່ານ້ອຍໃຈໄປແທ້ ກູວ່ານີ້ໂຕໄປຖິ້ມລາວ. ບໍ່ໄດ້ຖິ້ມໄດ້. ບໍ່ໄດ້ຖິ້ມບໍ່ຫະ? ບໍ່ໄດ້ຖິ້ມ. ຍັງຊິໄປຫາກູກ່ອນ. ໂອ້ ໄປໂດນນັ່ງຢູ່ໂຮມກົກກຸງຫັ້ນ. ບໍ່ ເອົາເມືອເຊືອກ. ແມ່ເພິ່ນເດ້ຊະ? ເມືອກ່ອນ ເມືອປະອີກ. ອ້າວ ແມ່ໂຕໄດ້ຊະໜ້ອຍ ເມືອແຫຼະ. ໂອ້ ຕາຍແລ້ວ. ພີ່ນ້ອງເອີຍ. ບ່າວນິວເດ້ຊະ? ຈັກລາວໄປໃສ. ຈັກລາວໄປໃສ. ບອກວ່າໄປກ່ອນເດີ. ບອກເພິ່ນວ່າຖ້າບ່າວຕຽງເດີວ່າຊັ້ນ ກັບແມ່ແຫຼະ. ເອີ ແມ່ໄປກ່ອນຕິ. ນີ້ກໍບໍ່ໄດ້ສົນທັງລູກ ແມ່ກໍໄດ້. ໃຜຢາກເອົາໄປເອົາໄປເລີຍ. ແມ່ນວ່າຄືເຮົານີ້ ໂອ້ ຄືວ່າຄືຫ່ວງລູກແດ່ນະ ຄວາມໝາຍນະ. ເອີ ອັນນີ້ລະບໍ່ເລີຍ. ບັດຄ່າດອງລະຢາກໄດ້ແພງຕິ. ເທົ່າໃດ? ລູກລະບໍ່ຫ່ວງ. ຮະ? ແສນບາດ. ແສນບາດ ຄຳບາດໜຶ່ງ ງົວສອງໂຕ. ໝູອີກແລ້ວບັດນີ້ນະ. ອັນນີ້ ຍອມແລ້ວ. ຖ້ວຍ. ເອົາ ພີ່ນ້ອງເອີຍ ເຂົ້າເລື່ອງເຂົ້າລາວເລີຍບາດນີ້ເນາະ ພີ່ນ້ອງເນາະ. ກະຍ້ອນຫຼັງວັນເກີດລູກພີ່. ຍ້ອນຫຍັງ ບໍ່ຊ່ອງບຸນບໍ່ຫະ? ບໍ່ໄດ້ ບໍ່ແມ່ນ. ເວົ້າແລ້ວ ມັນຫຼອກກັນເວົ້າຢູ່. ອັນນີ້ ເປັນເງິນຜູ້ໃຫຍ່ເພິ່ນ ທາງແມ່ຮັກເຮົາແຫຼະ. ຂອບໃຈຫຼາຍໆເດີເນາະ. ໂດຍ ຂອບໃຈເດີເນາະ ເພື່ອໄດ້ສ່ວນແບ່ງຈາກບ່າວຕຽງ. ເພິ່ນຝາກມາແຕ່ເຫິງແລ້ວ ເພິ່ນຝາກມາໃຫ້ເຮົາ ແລ້ວເພິ່ນກໍບອກແບ່ງໃຫ້ອ້າຍຕຽງນຳແດ່ວ່າ ຍ້ອນຫຼັງວັນເກີດ. ໂດຍ. ໃສ່ບິວລີໄປໃສຊະ? ໃສ່ບິວ ບິວ ອວດ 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 ນ້ອຍໃຈເດ້. ມາຊອງ ມາຊອງ ແຜ່ບຸນນ້ອງວິວກ່ອນພີ່ນ້ອງເອີຍ. ມາຊອງແລ້ວ ເອົາ ເອົາໄດ້ນີ້. ເອົາ ພີ່ນ້ອງເອີຍ ມາພີ່ກອງກລ້າມາ ມາເອົາຊອງກ່ອນລູກ. ມານີ້ ເອົາໄດ້ນີ້. ມາພີ່ມາ. ເຮີ້ຍ ໄປຫາອັນນີ້ເຮີ້ຍ. ມາພີ່ ມາ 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 ມາພໍ່ກໍໄດ້ ຫາພໍ່ກໍໄດ້. ພີ່ນ້ອງເອີຍ ສະບາຍດີລູກ ສະບາຍດີປ້າລຸງ. ໂດຍ ໂອເຄ ອ່ະ ອັນນີ້ເປັນຂອງ ນ້ອງມື ນ້ອງມື ໂອ້ ເປັນຂອງອ້າຍເອົາໃຫ້ເດີ. ຂອງອ້າຍນິວໃຫ້ ໃຈເດີນິວ ໃຫ້ລ່ຳໃຫ້ລວຍ ເ ຫ້ຖືກຫວຍ 16 ຕື້ເດີ. ສາທຸ. ຖືກ 16 ຕື້ນະ ໄປຕີພໍ່ ຂໍແຣັບເຕີອັນໜຶ່ງເດີ. ໄດ້ 16 ຕື້ນີ້ບໍ່ຢ້ານນະ. ແຣັບເຕີຕື້ປາຍ. ໄດ້ຢູ່ ຕື້ປາຍ 16 ຕື້ເນາະ. ປາຍມັນກໍຍັງບໍ່ເບິດນະ ເນາະ 16 ກະ ຄືຊິໄດ້ອັນນີ້ດອກ. ບໍ່ນະ ບໍ່ຮອດພຸ້ນກັນໄປ. ດີແມັກກໍເອົານະ. ໂອ້ຍ 16 ຕື້ແຮງແຫຼະເນາະ ຢ້ານຫຍັງສ່ຳນັ້ນເນາະ. ດີແມັກໂພວິນກໍໄດ້ ເຮົາຍັງບໍ່ມີໂພເດ້. ເຮົາຍັງກະເທີຍຢູ່. ພີ່ນ້ອງເອີຍ ສຳນຶກແລ້ວບໍ່ບັດນີ້? ຢາກໄດ້ແລ້ວບໍ່? ບໍ່ ກໍບໍ່ວ່າ ນີ້ເຮົາກໍຮູ້ຢູ່ ທາງນີ້ເຮົາກໍບໍ່ໄປ ບໍ່ໄປເດ້ ຈັ່ງເທື່ອທາງອອກບ້ານກໍຍັງມື່ນ. ແມ່ນຢູ່ ນ້ອງແມ່ນ ທາງອອກບ້ານກໍຍັງ ມື່ນເດ້ ບາງປີກໍຍັງກະເລີນນະ ໂອ້ຍ. ໂດຍ ມັນຫຼີກຍາກບ້ານ. ມຸກຂອບໃຈຫຼາຍໆເດີເອື້ອຍເດີເນາະ ໃຫ້ຢູ່ດີມີແຮງ ສຸຂະພາບແຂງແຮງເດີ ໃຫ້ລ່ຳໃຫ້ລວຍ ເອື້ອຍກໍໃຫ້ເຊົາແຕ່ພະຍາດໂລຄາໄວໆເນາະ. ໂດຍ ທາງເອື້ອຍຂອງເອື້ອຍເຢັນບໍ່? ເພິ່ນບໍ່ໃຫ້ອອກຊື່ນະ. ໂດຍ ກໍຂໍໃຫ້ດີໃຫ້ເຊົາ ໃຫ້ຊ່ວງໃຫ້ເຊົາຈາກພະຍາດໂລຄາເນາະ. ໂດຍ ຂໍໃຫ້ສຸຂະພາບແຂງແຮງ ພ້ອມຄອບພ້ອມຄົວເດີ ມຸກຂອບໃຈຫຼາຍໆເນາະ. ສາທຸເດີ ພີ່ນ້ອງເອີຍ. ແຕ່ເຫິງແລ້ວແຫຼະ ແກະບໍ່? ແມ່ເພິ່ນ ແກະບໍ່? ແກະບໍ່ໄດ້ ແກະໄດ້ບໍ່? ໄດ້ແຫຼະ ແກະບໍ່? ເພາະວ່າເວົ້າເລື່ອງເງິນນີ້ ມັນກໍຊິແກະຢູ່ແລ້ວນະ. ບໍ່ໄດ້ ພໍວ່າຊິໄປເຕີມນ້ຳມັນນະ ໄປເຊໂປນ ເຕີມນ້ຳມັນລົດໄປເຊໂປນບໍ່? ໂອ້ ມີແຕ່ໃບລ້ານໜຶ່ງ. ດຶງເອົາໄປຈັກ 50 ນະ 10 ໂອ້ ໃນເລື່ອງ ໃນເລື່ອງ ພໍດີເຕີມນ້ຳມັນເລີຍ. ເອົ້າ ເຕີມນ້ຳມັນບືນ ໄດ້ຈັກລິດ? ໂອ້ 2 ລິດເດ້ຫາ ໄປ ມັນກໍໄດ້ຮອດຢູ່ເດ້ 2 ລິດກໍຮອດຢູ່ ອັນ 30 ຫຼັກເນາະ. ເດີ ພຸ້ນແລ້ວ ດົງເຫັນ. ບໍ່ຮອດໄດ້ດົງເຫັນ. ຮະ? ລົດເຮົານີ້ບໍ່ຮອດດົງເຫັນ. ບໍ່ຮອດເດ້ນ້ອງ ແຕ່ລົດອ້າຍນີ້ຮອດ ມັນ 16 ລິດ ບໍ່ແມ່ນ 16 ໂລພຸ້ນຕໍ່ລິດ. 89 ຂຶ້ນມາຂອງເຮົາ. ບໍ່ ຕໍ່ລິດບໍ່? ຕໍ່ລິດນະ. ອໍ ເນາະ ດີໆ ເດ້ນ້ອງເອີຍ. 19 9 ຫຼັກ 18 18 ກໍວ່າຂີ່ແບບ ເຊື່ອຢູ່ 70 80 ນີ້ແມ່ນແທ້. ເອົານີ້ ຂີ່ບໍ່ໄດ້ໄວເດ້. ແຕ່ວ່າອ້າຍບັດ ລົດເຮົາກໍຂີ່ຊ້າກັນ. ໄດ້ລູກ ຢ່າແລ່ນມາກ່ອນ. ອ້າຍມັນຂຶ້ນ 100 ເປັນຄວາມຄິດບໍ່? 120 ເປັນຄວາມຄິດບໍ່? 110 ໄປຊີ້ນະ. ແມ່ນ ຂອງເຮົາແຮງໄວແຮງເປືອງຂອງເຮົາ. ຫຼົ່ນລົງມາ ປະມານ 13 ກິໂລຕໍ່ລິດນີ້ແຫຼະໄປ. ແມ່ນ ຄັນຊິໄດ້ ເພາະວ່າຈັກມັນ 3000 ບໍ່ 2500. ແມ່ນ 2500 ແລ້ວບັດນີ້ມັນຈັກມັນເກົ່າ ປະເດັນມັນ ມັນເກົ່າພ້ອມ ຮອບຈັກມັນກໍສູງແດ່ນະ. ຈັກມັນເກົ່າ ມັນກໍຕ້ອງກິນນ້ຳມັນແດ່ຈັກໜ້ອຍ. ແມ່ນ ຄືວ່າຫັ້ນແຫຼະ ມັນທຸກຢ່າງແຫຼະ ມີແຕ່ແປງກັບແປງ. ແຕ່ໃຄຢູ່ ຄະແນນເພິ່ນໄດ້ໄປແລ້ວກໍບໍ່ໄດ້ສໍ້ເດ້ ໃຄໂຕດຽວແຫຼະ 300,000 ໂລແລ້ວໄດ໋ 320,000 ປາຍໂລແລ້ວ. ດຽວໃຫ້ນຳ ຈັກໂລແລ້ວເຈົ້າ? 200,000 ແລ້ວ ຍັງເຫຼືອອີກແສນໜຶ່ງ. ເອົາກໍ 80,000 ດຽວກັນນຳ ນັ້ນ 80,000 ໄວເດ້ລົດຈະ 80,000 ປີປາຍນີ້. ຫາກໍຊື້ ໄປ ລົດເຂົາວ່າ 50,000 ນີ້ກໍຫຼາຍແລ້ວ. ແມ່ນ ບໍ່ວ່າຄຳວ່າຂີ່ໄປຕະຫຼາດ ລົບໄປລົບມາໃຫ້ຊື່ ມັນກໍບໍ່ຮອດ ແມ່ນ ຮອດພັນ ສອງສາມພັນເນາະ. ອັນນັ້ນແຮງເປັນຕາແພງອັນນັ້ນ. ກິນມາທົ່ວນີ້ລູກ. ປີໜ້າແລ້ວ ປີໜ້າເຂົ້າໂຮງຮຽນ. ເຂົ້າຢູ່ ເຂົ້າຢູ່. ເວນນີ້ ຫາເງິນໄດ້ກ່ອນນະ ກໍຊິປ່ຽນເທີນຄັນໃໝ່ກໍ ເອົາໄປເທີນເອົາບໍ່? ສະຫຼຸບແລ້ວຊິເອົາແບບໃດນີ້? ຮະ? ເທີນບໍ່? ກໍ ຊິປ່ຽນຍີ່ຫໍ້ບໍ່? ປ່ຽນລຸ້ນບໍ່? ກໍຄິດວ່າຢາກລອງນະ. ບໍ່ແມ່ນ ຄວາມໝາຍ ຄັນວ່າເຮົາແນະນຳນີ້ ໂອ້ຍເນາະ ດຸດັນນີ້. ໂອ້ ຕົກກະບໍ່ແມ່ນຕົກມັກເນາະ ບໍ່ແລ້ວ. ອ້າຍກໍມັກຢູ່ ແຕ່ວ່າມັນຊື້ຕົວນີ້ໄດ້ສອງຄັນຫັ້ນນະ ເນາະ ຄວາມໝາຍນະ. ແຕ່ວ່າມັກ ເລື່ອງມັກກໍມັກ ກໍມັກນຳຢູ່ ມັກຕົວດຽວຫັ້ນ. ເຈົ້າ ອີເວີເຣສບໍ່? ບໍ່ ແຣັບເຕີ. ເຈົ້າບໍ່? ແມ່ນ ຖ້າວ່າໃຫ້ມັກອັນນີ້ນະ ກໍບອກລູກໂທມັນນະ. ໂດຍ ມັກຕົວນັ້ນ. ໂອ້ ກໍແພັກບໍ່ມັກເນາະ. ເອົາ ບາງຄົນເພິ່ນອາດຊິບໍ່ມັກກໍໄດ້. ມັກໄດ໋ ຜູ້ຊາຍແຕ່ລະຄົນນີ້ ເຮົາຢາກໄປລາຍນັ້ນໝົດເລີຍເນາະ. 90 ປາຍເປີເຊັນໄປ. ແມ່ນ. ເມືອແລ້ວບໍ່ເນາະ? ຂອບໃຈ ຂອບໃຈ. ແຕ່ວ່າຄິດວ່າຕະກີ້ນະຊິເອົານັ້ນນະ ກໍວ່າມັນ ຄືຄວາມໝາຍນະ ຖ້າວ່າໂຕນີ້ມີຈັກນ້ອຍນະ ຄືຂ້ອຍຄິດໄວ້ຕະກີ້ນະ ສົມມຸດວ່າ 2.2 ແມັກຟອດມານະ ມີເກຍອອໂຕ້ໂຟວິນ ເທົ່ານັ້ນກໍຊິເອົາຕົວເກົ່າ ອີຊູຊູບໍ່? ເອົາ ແມ່ນ. ແຕ່ວ່າປະເດັນບໍ່ມີ. ແນມອອໂຕ້ລົດຈັກສູງຕິ? ເອົາອອໂຕ້ໄປ 3000 ປະມານນັ້ນ. ບັດນີ້ເຮົາ ແຕ່ວ່າ 2.2 ບໍ່ນຳເຂົ້າລາວເນາະ. ໂດຍ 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 ຂອບໃຈປ້າ. ເມືອນຳໃຜນະ? ເອົາແມງມຸມ ເອົາແມງມຸມນະ. ມາກິນ ມາກິນ. ແລະບັດນີ້ແຫຼະ ມັນຄິດຍາກນຳໂຕນີ້ນະ ຈັກຊິເຮັດແນວໃດ. ໄປເອົາ 1.9 ມັນກໍບໍ່ມີກົບ ອັນນ່າ ອອໂຕ້ ຂ້ອຍຢາກໄດ້ອອໂຕ້ດຽວນີ້. ແຕ່ວ່າບັດພໍ້ລົດ 2.2 ແຕ່ວ່າອອໂຕ້ເນາະ ໂຟວິນເນາະ. ຮະ? ແຣັບເຕີ. 2000 2000 2000 ກໍມີບໍ່? 2000 ນີ້ ບໍ່ຮອດ 2.2 ແມ່ນຕິ? ບໍ່ 2 ໄດ້ 2000 ໜຶ່ງໄດ້ດຽວນີ້ນະ. ປະຢັດນີ້ສ່ຳແລ້ວ ເກືອບສ່ຳແລ້ວຄັນນີ້. ບໍ່ ບໍ່ສ່ຳ ແຕ່ວ່າເປືອງກວ່າ. ແມ່ນ. ມັນເທີໂບຄູ່ເດ້. ໂອ້. ມັນແຮງກວ່າ. ມັນແຮງເດ້ ເຂົາຈູນມາໃຫ້ມັນແຮງນະ. ແມ່ນ ຄັນວ່າລູກສູບກໍໃຫຍ່ກວ່າເນາະ. ປະມານ 14 15 ເຂົາວ່າ ອັນນ່າ ຖ້າແລ່ນປົກກະຕິນີ້ປະມານນັ້ນ 14. ສ່ຳລົດເຮົາໄປ ເວົ້າງ່າຍ ເປືອງ. 14 ຫຼັກຕິເຮີ້ຍ. ແມ່ນ. ອັນເວົ້າເລື່ອງພອດນີ້ 2.2 ຕະກີ້ກໍບໍ່ໄດ້ກິນພໍພິລຶກໄດ໋ ເທີໂບດຽວ. ແມ່ນ ແມ່ນ ແຕ່ວ່າຄື ຖ້າຊິເອົານີ້ກໍວ່າກໍບໍ່ຮອດພຸ້ນນະ ວ່າຢາກໄດ້ໂຕຊອມແທັກ. ລອງບໍ່? ແມ່ນ ລອງ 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 ກໍຄັກຢູ່. ເອົາ ຄລິບນີ້ມີຫົວຂໍ້ຄລິບແລ້ວພີ່ນ້ອງເອີຍ. ມີແລ້ວ ມີແລ້ວ ເນາະ. ໂອ້ ຄິດອອກແຕ່ພີ້ໂລດຕິ. ຂອບຄຸນຄ່ະ. ເອົາລູກ ໄປຊື້ນົມ. ໄດ້ນົມເປັນເຈົ້າບໍ່ໄດ້. ຄະແນນວ່າເອົາພອດແຣັບເຕີກໍຊິຢາກຂໍລອງຂັບຢູ່ຈັກບາດຈັ່ງໃດ. ອັນນີ້ກໍອັນດຽວກັນໄດ໋ນ້ອງ. ຮະ? ອັນດຽວກັນ. ກໍຢາກລອງຂັບຢູ່ພອດນະ. ແຕ່ວ່າອັນດຽວກັນທຸກຢ່າງ. ໂດຍ. ຕ່າງ ແຕ່ວ່າພາຍນອກເນາະ. ແມ່ນ. ໂປ່ງມັນເນາະ. ແມ່ນ ແຕ່ວ່າຮູບຮັກມັນ ແຕ່ວ່າອອບຊັນອັນດຽວ ເກຍອີຊິບເຕີຄືກັນ ແລະ ຈັກກໍອັນດຽວກັນ ເທີໂບຄູ່ອັນດຽວກັນ ທຸກຢ່າງເລີຍນະ. ໂດຍ. ຮູບໂສມ ພຽງແຕ່ໂປ່ງມັນເນາະ. ແມ່ນ. ຄວາມນ້ອຍໃຫຍ່ມັນ. ແມ່ນ ບໍດີ້ມັນຫັ້ນແຫຼະ. ບໍດີ້ມັນ. ເຮົາກໍເຮັດນ້ອຍລົງມາ ແຕ່ວ່າຂໍ້ດີຂອງມັນນະ ໂຕນີ້ນະ ຂ້ອຍສຶກສາມັນນີ້ ມັນຊິປະຢັດນ້ຳມັນກວ່າແຣັບເຕີ. ແຣັບເຕີມັນໜັກ ມັນໜັກ ກະມັນຊິເປືອງນ້ຳມັນກວ່າ. ໂດຍ. ໃຫຍ່ ຖືວ່າຕອບໂຈດແລ້ວໝົດນີ້ກະ. ແມ່ນ. ເຮົາໄປໄດ້ໄໝ? ແມ່ນ ແຕ່ວ່າມັນແບບວ່າເຮົາກໍກັບໂຕນັ້ນກໍຢາກໄດ້ຢູ່ດອກ ບໍ່ແມ່ນວ່າມັນບໍ່ມັກດອກພີ່ນ້ອງ ແຕ່ວ່າມັນ ມັນໂຫດໂພດ ລາຄາເນາະ. ໂຕນີ້ເດ້ເທົ່າໃດໂຕນີ້? ຫົກໜ້ອຍໆ ນະ. ໂຕນະເກົ້າ. ເກົ້າ. ໄປແປງໂສມມາໃໝ່. ຄັນວ່າຢາກຂີ່ ບໍ່ ເຫັນກໍໃສ່ ມັນກໍເປະເລີຍໄດ໋. ເອົາມາຊຸບໃສ່ລົດບໍ່? ແມ່ນ ເອົາໃຫ້ກໍໃສ່ ໃສ່ກະຈັງໜ້າມັນຫຍັງ ມັນໃສ່ຄິ້ວໃສ່ຫຍັງ ມັນກໍອັນດຽວກັນຫັ້ນແຫຼະ. ແຕ່ວ່າຈຸດສັງເກດຕົງທີ່ວ່າຂ້າງຫຼັງມັນເປັນແໜບ. ໂອ້ ແຕ່ວ່າແຣັບເຕີ ແຣັບເຕີເປັນສະປຣິງເດ້ເນາະ. ສະປຣິງ ແມ່ນ ມັນເປັນໂຊກເບິດເລີຍນະ. ເອົາ ບໍ່ໄດ້ມີແໜບບໍ່? ບໍ່ມີແໜບໃດ. ແຕ່ໝໍແຣັບເຕີນີ້ ໂອ້ຍ ທາງເຂົ້າບ້ານດຽວນີ້ບໍ່ໄດ້ສັກກະເບື້ອງ. ແມ່ນບໍ່? ໂຄ້ງໄປເລີຍ. ໂດຍ. ມີໂຊກເລີຍ ບໍ່ມີແໜບ. ມັນໄປແບບສະໄຕແບບຟໍຈູນອໄປນະ. ໂອ້ ມັນຄັກກວ່າຟໍຈູນອ. ດຽວຂໍໄປ. ໂດຍ. ພີ່ນ້ອງເອີຍເນາະ ມາມື້ນີ້ກະມາມອບເງິນໃຫ້ບ່າວຕຽງ ພີ່ນ້ອງເອີຍ ແລ້ວກະນີ້ແຫຼະ ມາອົບອຸ່ນເນາະ ພີ່ນ້ອງເນາະ. ວີໂກ້ກໍຍາວອອກມາ. ໂອ້ ເດີ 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 ຜິດເດ້ ເນາະ. ໄດ້ຂີ່ນີ້ກໍປືນແລ້ວຕະກີ້. ໄປຕະຫຼາດເຊໂນຕິ? ໂອ້ຍ ຕື່ນແຕ່ເຊົ້າ ພໍ່ພາໄປຊິເວົ້າ. ໂອ້ຍ ມ່ວນເດ້ ຂີ່ລົດໄຖ ຂີ່ລົດໄຖມາບ້ານ. ໄປເຊໂປນໄດ້ ມື້ອື່ນໄປບໍ່? ເຊໂປນບໍ່? ໂຈະກ່ອນເຮົານະ ເງິນເດືອນຍັງບໍ່ອອກ. ໂອ້ຍ ອອກຢູ່ພຸ້ນແລ້ວ. ກໍໄປດູ ມີງານເພິ່ນໃຫ້. ໂດຍ ເອົາລົດໄຟຟ້າ ໄປມື້ອື່ນບໍ່? ໂດຍ ໄປຜູ້ດຽວເລີຍ. ຄືວ່າໄດ້ຍິນບ່າວແກ້ວຊິໄປນຳ ບໍ່ໄດ້ໄປແລ້ວ? ຄາວຽກຢູ່. ໂດຍ ເພາະວ່າຊິຂຶ້ນນຳຫຼັງ ຄັນຕາມວ່ານະ ຄັນຊິບໍ່ປ່ຽນໃຈ. ໂດຍ ຕາມເພິ່ນວ່າ ເພິ່ນຊິຂຶ້ນໄປຢ້ຽມໄປຢາມເບິ່ງ. ຄັນວ່າຂຶ້ນຕາມຫຼັງກໍຖ້າຂຶ້ນພ້ອມເຮົາກໍໄດ້ ປະມານ 24 25 ແຫຼະ ເຮົາກະເບິ່ງວຽກນ້ອງນ້ອຍແລ້ວກ່ອນ ກະຊ່ຳວ່າແລ້ວແຫຼະ ມີແຕ່ຄະແນນໄດ້ໄປມື້ອື່ນກໍຊິໄປບັ້ນ ບັ້ນໄມ້ບໍ່? ແມ່ນ ໄປບັ້ນ ມື້ນີ້ເມື່ອຍ ເປັນໄຂ້ ເລີຍກັບ. ຍັງຊິແວ່ຢູ່ ມື້ອື່ນຊິແວ່ໄປຫາປະຕູບີບຢູ່ ເຈົ້ານ້ຳເດ້ ບ້ານກໍຍັງ ໂດຍ ແວ່ຢູ່ ເຮົາກໍຍັງບໍ່ລົງຄລິບ ຍັງບໍ່ລົງຢູ່ຄລິບ ຍັງບໍ່ໄດ້ລົງຄລິບ. ໂດຍ ມື້ນີ້ບໍ່? ໂດຍ ເພິ່ນໄປຊິໄດ້ແລ້ວ ເຮົາຍັງບໍ່ລົງຢູ່ ຫາກໄປຖ່າຍກ່ອນໝູ່ໄດ້. ເອົາ ໂອເຄ ໄດ້ແລ້ວນະພີ່ນ້ອງເນາະ ສຳລັບຄລິບນີ້ກໍໄດ້ ພີ່ນ້ອງເອີຍ ຍືດຍາວແຫຼະ ແມ່ນ ຍິງຍາວມາແຕ່ຜູ້ໃດ ໄປນັ່ງເວົ້າໃນລົດມາ ແຈ້ງ FC ເພິ່ນ ຄລິບນີ້ມີທັງແຈ້ງຂ່າວດີນ້ອງນ້ອຍ ແລ້ວກະທັງບ່າວຕຽງ ທັງແຈ້ງຂ່າວຊິຂຶ້ນເຊໂປນ ມີມາເພີ່ມອີກ 1000 ບາດ. ໂອ້ ໂດຍ ຍັງຂາດຢູ່ 7000 ບ່າວລີເອີຍ ເງິນຍົກເສົາເຮົາ ຄ່າສ້າງບໍ່? ແມ່ນ ມີລະ 3000. ໂອ້ ດີໃຈ ດີໃຈນະ ເກືອບໄດ້ອີກລະ ໃກ້ແລ້ວ ໃກ້ແລ້ວ ໃກ້ຊິຮອດຄວາມຝັນນ້ອງເພິ່ນແລ້ວ ພີ່ນ້ອງເອີຍ ຄັນວ່າບໍ່ຮອດບໍ່ເຖິງກະໃຫ້ນ້ອງເພິ່ນເກັບເອົາເນາະ ພີ່ນ້ອງເນາະ ມອບໃຫ້ນ້ອງເພິ່ນ. ເກັບມາຫັ້ນແຫຼະ ເກັບໄວ້ກ່ອນ ແມ່ນເຈົ້ານະ. ໂດຍ ໃຈເຢັນ ດຽວກໍຮອດ. ເອົາ ໂອເຄ ພີ່ນ້ອງເອີຍ ສຳລັບຄລິບນີ້ກໍຢູ່ດີມີແຮງເດີພີ່ນ້ອງເດີເນາະ ພ້ອມຄອບພ້ອມຄົວ ໂດຍ ເນາະ ພີ່ນ້ອງເນາະ ໂດຍ ສະບາຍດີ ສະບາຍດີເດີ ດຽວໄປເດີອ້າຍ ມາ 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 ມາ.